ເພິ່ນເວົ້າຕົງໆເດີ ເພິ່ນຂາຍແລ້ວ. ຂາຍລະ? ແມ່ນ ອັນນີ້ວ່າ ຄັນແມ່ນວ່າລາວເບິ່ງຄລິບນີ້ກະ ເຮົາເວົ້າຄວາມຈິງເນາະ ເຮົາບໍ່ເຫັນລົດຢູ່ໃນເຮືອນເດ້ ເຮົາກໍວ່າເຮົາຂາຍແລ້ວຫັ້ນນະ. ແຕ່ທາງເຮົາກໍບໍ່ຮູ້ດອກ ເພາະວ່າມື້ໄປຂາຍເຮົາບໍ່ໄດ້ຮູ້ນຳ. ຢ່າເພິ່ນນີ້ກໍຂອງ ຂອງເພິ່ນ ຂອງ ເວົ້າງ່າຍຂອງລູກຊາຍເພິ່ນ ແຕ່ເພິ່ນຂາຍ. ອັນນີ້ແບບວ່າໄດ້ລາວເບິ່ງຄລິບວ່າ ວ່າເຮົາເວົ້າໃສ່ລາວຈັ່ງຊັ້ນຈັ່ງຊີ້ ບໍ່ແມ່ນ. ແບບຄົນອື່ນມາເນາະ ເຂົາກໍຕ້ອງຖາມເນາະ. ອ້າວ ເຂົາບໍ່ເຫັນ. ແມ່ນ ເຂົາຍ່າງກາຍມາ ເຂົາກໍຖາມ. ປົກກະຕິກໍຂີ່ຕະຫຼອດເນາະ. ເຂົາກໍຖາມ. ອ້າວ ເຫັນ ໝໍຍ່າງໄປກິນນີ້ຊິດອກ. ໄປ ປົກກະຕິກໍຂີ່ລົດ. ໄປຫາເຫັດ ບອກນ້ອງວ່າໄປເບິ່ງເຫັດປວກຕາບ. ຂາຍແລ້ວ. ເຈົ້າຂອງລົດນີ້ບໍ່ຂາຍ ຫຼືເຈົ້າຂອງຜູ້ຊື້ດຽວນີ້? ເຈົ້າຂອງຜູ້ຊື້. ເຈົ້າຂອງຜູ້ຊື້ ຫຼືເຈົ້າຂອງລົດດຽວນີ້? ເຈົ້າຂອງເງິນ ເອົາວ່າໄງ. ເຈົ້າຂອງເງິນ. ເຈົ້າຂອງເງິນນະຂາຍເນາະ. ແມ່ນ. ໂອ້ ເພິ່ນມາຂາຍ ບໍ່ຮອດທິດຊ້ຳຂອງເຮົານີ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂຕ ເປີດພາບຂຶ້ນແຮ່ຊາຍ ມາເຖິງເປັນທີ່ລຽບຮ້ອຍແລ້ວ ບ້ານສາວເທືອງ. ເອົ້າ ແຮ່ຕ່າງຫາກ ຊາຍຕ່າງຫາກບໍ່ນີ້? ຄົນລະເຄິ່ງຕິ. ຄືໄດ້ຫຼາຍແທ້? ຄົນລະເຄິ່ງບໍ່ ສາວເທືອງ? ລົດເທົ່າໃດບ່າວລິນີ້? ຈັກແລ້ວ ຍັງໄປຖາມເພິ່ນເດີ. ຄືໄດ້ຫຼາຍແທ້ວະ? ບໍ່ໂຕ. ໃສ? ໂອ້ ໜາແຮງເນາະ. ໄມ້ບັນໄດ ໄມ້ຈິກລ້ວນເລີຍ. ແມ່ມັນເດ້ນີ້ເນາະ. ແມ່ມັນ ແລ້ວກໍລູກມັນນີ້ເດ້ ລູກມັນເຮົາກໍຕັດເອົານີ້ ເພິ່ນເອົາມາໃຫ້ຕັດເອົາ. ແມ່ມັນລະສອງ. ເຮັດໃດມັນຈັ່ງຊິຫັກອັນນີ້? ຮະ? ຄັກບໍ່? ດຽວມັນກໍຄັກແລ້ວ ມັນໃຫຍ່. ມານີ້ 2,000 ນະ. ຮະ? ຂໍເງິນກ່ອນນະ 2,000 ແລ້ວກໍຊິເອົາໃຫ້ດອກ. ຢືມບໍ່? ແມ່ນ ເງິນຢູ່ເຮືອນ ເພາະວ່າເຮົາກາຍມາເລີຍເດ້. ຄ່ານັ້ນ 2,000. ເອົາເຄື່ອງຄືແຕ່ງຕົວເຊັກຊີ. ໂອ້ ແຮ່ຊາຍມາຮອດແລ້ວບາດນີ້ເນາະ. ມື້ໃດນັດຊ່າງຕໍ່ມາເຮັດບາດນີ້? ໂອ້ ອື່ນບໍ່? ສາວເທືອງເຮັດກິນຫຍັງຫັ້ນນະ? ສະບາຍດີເດີ. ເຮັດກິນຫຍັງ? ຊິສຸບໜໍ່ໄມ້. ສຸບໜໍ່ໄມ້ອີກແລ້ວ. ໂດຍ. ໂອ້ຍ ອາຫານພື້ນດິນອີ່ຫຼີອັນນີ້ ອາຫານຊັ້ນຍອດເນາະ. ໂດຍ. ຄັນບໍ່ສຸດຍອດນີ້ເອົາບໍ່ໄດ້. ບໍ່ໄດ້ ຄັນບໍ່ສຸດຍອດລະຄືເອົາບໍ່ໄດ້ ຕ້ອງສຸດຍອດ. ມັນຈັ່ງແມ່ນເນາະ. ໂດຍ. ເຮັດກິນແລງບໍ່ນີ້ ຫຼືຕອນເຊົ້າ ຕອນທ່ຽງ? ຍັງບໍ່ໄດ້ກິນເຂົ້າແຕ່ເຊົ້າ. ໂອ້ໂຫ ເປັນໃດຄືນານກິນແທ້? ແລ່ນວຽກນຳລູກນີ້ແຫຼະ. ລູກເປັນຫຍັງຫັ້ນນະ? ເອົ້າ ໂທລະສັບລູກເສຍຫັ້ນນະ ກໍເລີຍວ່າ ຄົນລັກໂທລະສັບ. ແມ່ນ. ແລ້ວບາດໄປໄວ້ໃນໃສຫັ້ນນະ? ເພິ່ນສາກໄວ້ໃນເຮືອນເຂົາ ແບບໄປຫຼິ້ນນຳໝູ່ຫັ້ນນະ. ແລ້ວໄດ້ຄືນບໍ່ລະ? ໄດ້ຄືນຫັ້ນແຫຼະ. ໄດ້ຄືນລະ? ໂດຍ. ໃຜລັກບາດນະ? ກໍບໍ່ຢາກເວົ້າຫັ້ນນະ ຄົນໃກ້ກັນນະ ບໍ່ຢາກເວົ້າ. ຢ່າແລ້ວຊະ. ໂດຍ. ໃຄຢູ່ໄດ້ຄືນ ດີໃຈນຳແລ້ວຊະນະ. ໂດຍ. ດີໆໆໆ ເອົ້າ ໄດ້ຄືນແລ້ວ. ເມື່ອກີ້ ຢ່າຫຼິ້ນກອງຂີ້ຊາຍເດີ ມັນຊິເຈື່ອນເດີ. ເຂົ້າມາຄັນເຫັນກອງຂີ້ຊາຍເຈື່ອນແລ້ວແມ່ນແຊ່ອ້າຍຕ້ອມໂລດ ໃຜກໍໄດ້ ຈື່ໄວ້ເດີ ເດີ. ບອກໂລດໝູ່ໂຕນະ ທິງໜຶ່ງ ຄັນມາມັກຫຼິ້ນນະ ຫຼືໃຜກໍຢ່າ ບໍ່ໃຫ້ຫຼິ້ນ ມັນຊິເຈື່ອນ ມັນເສຍຫາຍ. ໂອ້ຍ ອັນນີ້ຂອງເຮົາ. ຢ່າຫຼິ້ນເດີ ທົດສະກັນເດີ ຫຼືບໍ່ທັດສະພົນເດີ. ນີ້ແຫຼະພີ່ນ້ອງ ບອກນ້ອງໆເດັກໆ ຢ້ານເພິ່ນຫຼິ້ນກອງຊາຍມັນຊິເຈື່ອນເສຍຫາຍ ເອົາມາໄວ້ເຮັດເຮືອນ ຕັ້ງເສົາ ພີ່ນ້ອງເອີຍ. ໄປ ເຂົ້າຢ້ຽມຢາມທັງນ້ອງກະຮອກກ່ອນ ນ້ອງກະລອກກະແລກ ກະຕອກກະແຕກ່ອນ. ບໍ່ໄດ້ເຂົ້າມາທາງນີ້ກໍເປັນມື້ລະພີ່ນ້ອງເອີຍ. ອ້າວ ມື້ນີ້ເຮັດຫຍັງຢູ່ນີ້? ສະບາຍດີ. ສະບາຍດີເດີ. ເປັນໄດກໍຄືວ່າ ມານັ່ງໃກ້ໆດີກວ່າ ມັນນັ້ນນະ. ໂອ້ຍ ມັນຫາວາງຕັ້ງກັນ. ເຈັບຫົວເດ້. ເປັນຫຍັງຫັ້ນນະ? ຮະ? ເດ້ ຄາເຮືອນນີ້ມັນສູງ. ແມ່ນບໍ່? ເອົາ ບໍ່ແມ່ນ ຄາເຮືອນນະສູງ ເຈົ້າຫັ້ນ. ບໍ່ ຄາເຮືອນ. ອ້າວ ເປັນຫຍັງອັນນີ້ ນ້ຳກິນ ເບິດແລ້ວ. ເບິດອີກລະ. ຂ້ອຍມາລະເບິດຄູ່ເທື່ອແລ້ວບໍ່ ດຽວນີ້ນ້ຳນີ້ ຢາກກິນນ້ຳກໍບໍ່ໄດ້ກິນນີ້. ມາຈັກມື້ເຈົ້າບໍ່ໄດ້ມາ? ສອງມື້ນີ້ ແມ່ນບໍ່? ສອງຫຼືສາມ? ຮະ? ສາມຕິ. ມື້ນີ້ບໍ່? ວ່າໄປ. ອ້າວ ຫຼານເຈົ້າບໍ່ຢູ່ຈັກມື້ແລ້ວຊະ? ບໍ່ຢູ່ສາມມື້. ຮະ ກໍສາມມື້. ສີ່ເນາະ ສີ່ຂ້ອຍບໍ່ໄດ້ມານະ. ກໍມື້ພວກເຮົາເວົ້າວ່າ ພາຄລິບໄປຫາບ່າວວຽງ ແລ້ວຕອນແລງແລ້ວເພິ່ນເອົາມານະ ແມ່ນບໍ່? ມື້ຂ້ອຍມານະ. ມື້ນັ້ນເລີຍບໍ່ ເອົາມາຈາກໂຮງໝໍ? ບໍ່ແມ່ນແລ້ວ ມື້ຂ້ອຍມານະ ຂ້ອຍຍັງບໍ່ໄດ້ໄປ ແລ້ວຕື່ນມາແຈ້ງຕາມາ ຂ້ອຍລະໄປເດ້. ໄປແລ້ວຕອນແລງເອົາມາແລ້ວບໍ່? ແມ່ນ. ມັນກະສາມສີ່ມື້ພຸ້ນແຫຼະຊະ. ເປັນຫຍັງກໍຄືມາໄອແທ້? ໄອແລ້ວ ອະຮຳອະແຮມຢູ່. ເປັນໄດ ພາກັນກິນເຂົ້າກິນນ້ຳກັບຫຍັງມື້ນີ້? ຮະ ຄືຫົວບາດນະ? ຊື້ອັນ ຄອບປີ້ງງູໝູຢູ່ໂຄງ ອັນຢູ່ໂຄງແລ້ວກໍເຊໂນ. ໄປເຊໂນ ມາແຕ່ເຊໂນບໍ່? ໄປຊື້ຫົວອາຫານປາ. ໂອ້ ບໍ່ເກີນສອງທິດດອກ ມັນກະບໍ່ເຖິງຊ້ຳບໍ່ຈັກ. ບໍ່ຮອດດອກ. ບໍ່ຮອດດອກ ມັນໃຫຍ່ ທິດໜຶ່ງ. ໃຫຍ່ແຮງກິນຫຼາຍ. ເອີ ມັນຢູ່ສາມມື້ເລີຍ. ສົ່ງຂາຍອີກ ສົ່ງຂາຍນຳ. ເຮົາຕັດ ຄັນກາເກືອບໍ່ໄຫວກໍໄດ້. ມັນແບບມີ ມັນຍັງບໍ່ໃຫຍ່. ຖາມຮ້ານຄ້າເຂົາແລ້ວ ເຂົາສົ່ງລົດເທົ່າໃດກໍໄປສົ່ງ. ມັນຍັງບໍ່ໃຫຍ່. ຍັງບໍ່ໃຫຍ່ເຕັມຕົວບໍ່? ຫັກ ເຂົາວ່າ ເຮົາວ່າມັນຊຸດໃຫຍ່ສ່ຳນັ້ນເດີ ເພາະວ່າມັນ ມັນໄຂ່ແລ້ວ ມັນຈໍ່ໄຂ່ເລີຍ. ເຮົາເອົາຂຶ້ນມາກິນ ມັນກະຕົນເຫັນໄຂ່. ມີໄຂ່ແລ້ວບໍ່? ແມ່ນ. ວ່າໄປອີກແລ້ວ. ລ້ຽງກົບໃຫຍ່ໄວ້ບໍ່ບອດ? ຫື? ກົບ. ເຈົ້າຄືບໍ່ເອົາໄມ້ອັນນັ້ນມາຕັ້ງເອົາ ບໍ່ໄດ້ຍ່າງ. ໄມ້ຫຍັງ ມັນບໍ່ໄດ້ເອົາມາ ຄົນມີໄມ້ກັນສັ່ນເນາະ. ເອີ ຮະ? ໄປເອົາມີ. ນ້ອງກະລອກຄືຕຸ້ຍແທ້ດຽວນີ້. ໃຜກໍວ່າເຮົາຕຸ້ຍ. ຕຸ້ຍຂຶ້ນໄດ໋ດຽວນີ້. ຕຸ້ຍແລ້ວກໍໜ້າໃສ ເຂົາວ່າເຂົາຖ້ວຍນີ້ ໂອ້ຍ ລູກຜູ້ຍິງ ລູກຜູ້ຍິງ ເຂົາເວົ້າ. ແມ່ນບໍ່? ລູກຜູ້ຍິງ ເຂົາເວົ້ານະ. ນີ້ຄືປ້າ ແຕ່ວ່າເພິ່ນມາຢູ່ໃໝ່ນີ້ກໍເພິ່ນວ່າລູກຜູ້ຍິງ ນີ້ເຮືອນຫຼັງນີ້. ທ້ອງສວດອອກ ສວດອອກ. ທ້ອງເລີ່ມໂຊນລະ. ໂອ້ຍ ສ່ຳກັນແຫຼະກັບທ້ອງບັກໂດນະ ເຫັນບໍ່? ເຫັນບໍ່? ນ້ອງກະແຕຫັ້ນໃດ ໃຊ້ລູກນັ່ງຕັ້ງເຂົ້າລະ ອັນຫັນຂ້າງໃຫ້ເບິ່ງດູຫະ. ບໍ່ຕັ້ງເຂົ້າກໍເຫັນແລ້ວຫະ. ໂອ້ຍ ລູກຕັ້ງເຂົ້າກ່ອນ. ຮະ ລູກແມ່ນີ້ນັ່ງຕັ້ງເຂົ້ານີ້ນະ ໃຫ້ມັນເປັນຄົນຢືນນະ. ເອີ ນີ້ ຮະ ໃສ່ຂີ້ພຸງນະ. ນີ້ ເທົ່ານີ້ແຫຼະ. ແມ່ນຄົນກິນອີ່ມຊື່ລະມານີ້. ໂອ້ຍ ກິນໜ້ອຍດຽວໜຶ່ງ. ເຮົາກິນນະໜ້ອຍ ເອີ ນີ້ນະ ມັນກໍບໍ່ໄດ້ເມື່ອຍ. ຢ່າໄລ່ມັນນະເບິ່ງ. ໂອ້ ໄກ່ຍັກແລ້ວນີ້ເນາະ ຕອນນັ້ນນ້ອຍໆໜຶ່ງ. ເຮັດຈັກມື້ໃດ ແພງວ່າຢາກໃຫ້ໄດ້ລູກເພິ່ນນີ້ ມັນອຶດແນວກິນກໍ ຕົວຜູ້ກັບຕົວແມ່ພໍດີເນາະ. ອັນນີ້ນະ ມີແຕ່ໄລ່ເລີຍ ບໍ່ໃຫ້ໄກ່ເຂົ້າເຮືອນ ຫາກບໍ່ຄົບ. ຄືຜູ້ໃດທ້ວງກໍຢູ່ໃນນອກຄືກັນ ເຂົາທ້ວງ. ທ້ວງວ່າໃດ ທ້ວງຕຸ້ຍນະບໍ່? ຕຸ້ຍ ຕຸ້ຍຂຶ້ນອີ່ຫຼີ ໜ້າເຕັມ. ໃຜກໍຈ່ອຍເນາະ. ຕຸ້ຍກໍໃຫຍ່ຂຶ້ນລະເດ້. ຫວຽດເກືອງແຮ່ງເວົ້າຢູ່ ລ້ຽງຜົວດີຢູ່. ຮະ? ຫວຽດເກືອງ ຫວຽດຕານແຮ່ງເວົ້າຢູ່ວ່າລ້ຽງຜົວດີບໍ່ ຜົວຄືຕຸ້ຍ. ເອົາ ຊ່ວງນັ້ນເຮົາຈ່ອຍອີ່ຫຼີ ຊ່ວງເຮົາລົງໄປຕະຫຼາດໄປນຳກັນນະ. ໂອ້ ລາວວ່າ ແຕ່ນີ້ຈ່ອຍອີ່ຫຼີ ລາວວ່າ ບັດລ້ຽງຜົວດີເນາະ ຜົວນະຕຸ້ຍ ລາວວ່າ. ຕອນນັ້ນນະເນາະ. ແມ່ນ. ເອີ ບັດນີ້ເມຍກໍຕຸ້ຍ ຜົວກໍຕຸ້ຍ ຜູ້ລະ 1000 ໂລລະ. ຊ່ວງນັ້ນນະ ນ້ຳໜັກເຮົາມີແຕ່ 45 ໜຶ່ງ ຈັກແຫຼະຕອນນີ້. ໂອ້ 60 ແລ້ວດຽວນີ້ ອ້າຍຍັງ 40 ປາຍໜຶ່ງ. ເອີຍ 40 ປາຍສອງເທື່ອນະ ເສື້ອຈະອີດອກບໍ່ບອດເອີຍ. 48 ໂລໜຶ່ງໄດ໋ນີ້. ໂອ້ຍ ຕັ້ງລົງພັດເຫຼື້ອມ ພີ່ນ້ອງເອີຍ ມັນຕ່ຳ. ເຫັນບໍ່ ເພິ່ນຢາກມານັ່ງນຳໝູ່ນີ້ ເຫັນບໍ່? ເອົາຫຍັງໄປຕັ້ງເນາະ. ເອົາໄມ້ໃນເພິ່ນວ່າບໍ່ມາເອີຍ ຄືໄດ້ເພິ່ນຍ່າງ. ລືມ ລືມຢູ່ບໍ່ລົດຈັກ? ນີ້ຕັ້ງໃຫ້ ມັນພັດເຫຼື້ອມບັດນີ້. ໄປດູ. ເອົາ ເພິ່ນກໍຢາກນັ່ງນຳໝູ່ໄດ້ນະເດ້. ດຽວມັນເມື່ອຍໄດ໋. ເອົ້າ ພິກລົງມາອີກ. ເຫຼືອມບໍ່? ເຫຼືອມເນາະ. ເຮັດໄປລຳລໍໆເລໆເລີຍ ເພິ່ນຈັ່ງມານັ່ງນຳໝູ່. ອ້າວ ບາດນີ້ ເປັນໄດ້ຊະ ຜູ້ນັ້ນຄືມາໄອແທ້ ໄປກວດແລ້ວບໍ່? ອັນໃດ ຫຼານນ້ອຍຂ້ອຍນະບໍ່? ແມ່ນ. ໄປກວດແລ້ວມື້ວານນະ ພັດເຮົາເບິ່ງຄັກເບິ່ງແນ່ ພັດບັດນ້ອງພັດໂຕໃຫຍ່ກວ່າອ້າຍເນາະ. ປ້າ ນ້ອງອະໂຕໃຫຍ່ ນ້ອງ 2 ປີ ອີຫຍັງກໍຈະເອີ້ນນະ ໝູເດ້ງຫວາ? ຊື່ມັນແນວນັ້ນໃດ ບໍ່ ນ້ອງໝູເດ້ງ ນ້ອງໝູເດ້ງ. ມັນຕຸ້ຍອຸ້ຍລຸຍຢູ່ຄືໝູເດ້ງ ເລີຍຊື່ໃຫ້ໝູເດ້ງ. ເຮົາເບິ່ງຫັ້ນນະ ຂະໜາດເພິ່ນເປັນແບບນັ້ນ ເພິ່ນຍັງຕຸ້ຍຫັ້ນນະ ວ່າວັດ ປ້າ ບໍ່ໄດ້ຈ່ອຍເລີຍ. ຄົນຄືວ່າບໍ່ໄດ້ ຄົນເບິ່ງຄັກຄືບໍ່ໄດ້ເປັນຫຍັງນີ້ເນາະ ເບິ່ງຫັ້ນເນາະ. ຫຼາຍເນາະ. ໃຜໄອ ບາດນີ້ຢ້ານຂ້ອຍລື່ນບໍ່ນະ ນີ້ມັນໃຊ້ຈັກວ່າເນາະ. ໂຕນແຕ່ເອື້ອຍແລ້ວເນາະ ໄຫ້ ໂອ້ຍ ເປັນລົມເປັນແລ້ງແລ້ວລາວກໍໄດ້. ໂອ້ ໂຕເພື່ອຊິລ້ຽງລູກໃຫຍ່ຮອດ 2 ປີໄດ້ບໍ່ບອດ? ໂອ້ຍ ເພື່ອຊິໄປໄດ້ເນາະ ສົ່ງໃຫ້ຄົນພໍດີຮຽນເວົ້າເດ້ ມັນກໍແພງແຫຼະເນາະ. ເຮົາດີວ່າ ແບບຄົນພໍດີກຳລັງຫວງຂອງ ຫວງຫຼິ້ນ ຫວງເຄື່ອງຫຼິ້ນໂຕເອງຫັ້ນນະ. ຮຽນເວົ້າ ຮຽນປາກ ຮຽນເວົ້າ ສັ່ງລ້ຽງລາວຈົນຈ່ອຍ. ແມ່ນ ຈ່ອຍແຮງດຽວ. ລູກໄຂ້ຈັກມື້ເກາະ ຫຼືແບບລາວຕົວລົງເລີຍ ປ້ອ ໜ້າຕາລາວລົງອີ່ຫຼີ. ເບິ່ງໃນຄລິບນຳບໍ່? ແມ່ນ. ຕິດຕາມເບິ່ງຢູ່ບໍ່? ຕິດຕາມ. ວ່າລາວລົງແຮງອີ່ຫຼີເນາະ ເມຍກໍຈ່ອຍກັນແຫຼະເນາະ ບໍ່ແມ່ນໃຜດອກ. ເປັນຫຍັງເກາະ ໄປກວດນະ ເປັນໄອຊື່ບໍ່? ຜູ້ອ້າຍນະ ແມ່ນ ເປັນໄອ ເມັດເລືອດຂາວແດ່ ແຕ່ວ່າກໍບໍ່ແຮງ ກິນຢາເອົາ. ຂ້ອຍກໍໄອ ໄອບໍ່ແຮງ ແບບມັນຕິດກັນນັ້ນແຫຼະເນາະ. ແມ່ນ ລະວັງເດີ ຖ້າເຈົ້າໃກ້ຂ້ອຍຕິດເດ້ນີ້. ແຮງກົ້ມໄວ້ ໝໍສ່ອງເບິ່ງຊິຫອຍດິນກິນ. ຫ້າມລະກິນນີ້. ອັນນັ້ນຊິເອົາມາສວນ ຫ້າມຢູ່ດອກ ຍາມຖິ້ມຫັ້ນ. ຖິ້ມລູກ. ຂີ່ລົດໂດຍສານໄປບໍ່ ເຊໂນ? ແມ່ນ. ເຮົາມີລົດເດ້. ໝູ່ວ່າຊິໄປແຕ່ມື້ວານນີ້ພຸ້ນແຫຼະ ພັດລົດລາວໄປກ່ອນ. ຖ້າເພິ່ນຊື້ຊີ້ນມາກິນກໍອີ່ມ 150,000 ອັນທີ່ຈິງກໍ 200,000 ເນາະ. ລົດຄັນນີ້ເດ້ຊະ. ເພິ່ນເວົ້າຕົງໆເດີ ເພິ່ນຂາຍແລ້ວ. ຂາຍລະ? ແມ່ນ. ອັນນີ້ວ່າ ຄັນແມ່ນວ່າລາວເບິ່ງຄລິບນີ້ກະ ເຮົາເວົ້າຄວາມຈິງເນາະ ເຮົາບໍ່ເຫັນລົດຢູ່ໃນເຮືອນເດ້ ເຮົາກໍວ່າເຮົາຂາຍແລ້ວຫັ້ນນະ. ແຕ່ທາງເຮົາກໍບໍ່ຮູ້ດອກ ເພາະວ່າມື້ໄປຂາຍເຮົາບໍ່ໄດ້ຮູ້ນຳ. ຢ່າເພິ່ນນີ້ກໍຂອງ ຂອງເພິ່ນ ຂອງ ເວົ້າງ່າຍຂອງລູກຊາຍເພິ່ນ ແຕ່ເພິ່ນຂາຍ. ອັນນີ້ແບບວ່າໄດ້ລາວເບິ່ງຄລິບວ່າ ວ່າເຮົາເວົ້າໃສ່ລາວຈັ່ງຊັ້ນຈັ່ງຊີ້ ບໍ່ແມ່ນ. ແບບຄົນອື່ນມາເນາະ ເຂົາກໍຕ້ອງຖາມເນາະ. ເຂົາບໍ່ເຫັນ. ແມ່ນ ເຂົາຍ່າງກາຍມາ ເຂົາກໍຖາມ. ຂີ່ຕະຫຼອດເນາະ. ເຂົາກໍຖາມ. ໝໍຍ່າງໄປກິນນີ້ຊິດອກ. ໄປ ປົກກະຕິກໍຂີ່ລົດ ໄປຫາເຫັດ ບອກນ້ອງວ່າໄປເບິ່ງເຫັດປວກຕາບ. ຂາຍແລ້ວ. ເຈົ້າຂອງລົດນີ້ບໍ່ຂາຍ ຫຼືເຈົ້າຂອງຜູ້ຊື້ດຽວນີ້? ເຈົ້າຂອງຜູ້ຊື້. ເຈົ້າຂອງຜູ້ຊື້ ຫຼືເຈົ້າຂອງລົດດຽວນີ້? ເຈົ້າຂອງເງິນ ເອົາວ່າໄງ. ເຈົ້າຂອງເງິນ. ເຈົ້າຂອງເງິນນະຂາຍເນາະ. ແມ່ນ. ໂອ້ ເພິ່ນມາຂາຍ ບໍ່ຮອດທິດຊ້ຳຂອງເຮົານີ້. ຮອດ ລົດນະ ໄດ້ທິດໜຶ່ງບໍ່? ໄດ້ແລ້ວ. ບໍ່ແມ່ນ 3 ທິດ ມື້ທີສາມມາເຮົາໄປເດ້ ໄປເຊໂນ ທິດປາຍແລ້ວ. ເນາະ ຊິຮອດສອງນະ. ພໍດີຄິດຮອດເນາະ ພໍດີກຳລັງຕິດໄມ້ຕິດມື. ຈັກແລ້ວ ອໍ ໄດ້ເຫັນ. ຄັນແມ່ນວ່າເຮົາຂາຍ ເຮົາກໍ ເຮົາເບິ່ງກໍຄືຊິຫຼຸບ ເຮົາຊິບໍ່ໄດ້ລາຄາເດີມເນາະ. ອ້າວ ມັນກໍຫຼຸບແລ້ວ ໃຜຊິໄດ້ລາຄາເດີມ? ຫຼຸບຂັ້ນຕ່ຳລະດັບ 5,000 ພຸ້ນ. ໂອ້ຍ ໝື່ນພຸ້ນ. ຫຼຸບ 10,000. ໂອ້ ບໍ່ວອດເອົາຝົນມານຳໄດ້ນີ້ ຫາກເອົານະ. ຝົນຕົກມາ ຫາກໍມາຢາຕົກໃນປາກທາງ ຕົກມາແຕ່ພຸ້ນ ແຂ່ງຝົນມາ ຄັນນັ້ນຈະຂີ່ລົດ. ອັນນີ້ກໍຈະຂີ່ແລ້ວ ບາງຢ່າງນີ້ແປັກ ແລ້ວກໍແດດອອກ ແລ້ວກໍຄຶ້ມ. ຮ້ອນບັດນີ້. ອໍ ມື້ໃດມາຕັ້ງເສົານະ? ວ່າມື້ອື່ນຊິມາຂຸດຂຸມມາເຮີລະຕັ້ງເສົາ. ໄອ້ຕໍ່ບໍ່? ຕັ້ງຕໍ່ແຫຼະ. ລຸງວຽງກໍມາບໍ່? ມາ. ມາຊິຕື່ນແລ້ວ ລາວຕ້ອງຈ່ອຍລົງ. ຈ່ອຍແຮງລຸງວຽງດຽວນີ້ ລຳບາກທຸກເຮັດນາແລ້ວກໍມາລູກເປັນໄຂ້ອີກ. ແຮງລົງໄປອີກແລ້ວເນາະ. ແຮງລົງໄປ ກິນຫຍັງກໍຍັງບໍ່ແຊບ ແຕ່ວ່າຕ້ອງສູ້ແລ້ວຜູ້ຢູ່ ຄົນເຮົາ ຜູ້ຢູ່ຕ້ອງກິນຫັ້ນນະ. ເອົ້າ ທຳກໍເຕັມໂລກແລ້ວເກີດມາເນາະ. ແມ່ນ ມັນກໍບໍ່ມີຫວັງຢູ່. ຕາຍ. ອັນນັ້ນແຫຼະຄືເຮົາເວົ້າວ່າ ຄັນແມ່ນວ່າຊິລວຍສ່ຳໃດກໍຕາຍຄືເກົ່າ ເຮົາເວົ້ານະ. ແມ່ນແລ້ວ. ມັນຄືແຮງຢູ່ພຸ້ນ. ແຮງຢູ່ໃສລະ? ມັນບໍ່ຖືກຫຼັງຄາເຮືອນເຈົ້າບໍ່? ມັນບໍ່ຖືກຫຼັງຄາເຮົາ. ໂອ້ ມັນໄປແຮງຢູ່ພຸ້ນ. ແມ່ນບໍ່ຈ່ອຍເດ້ເຈົ້າ. ເອີ ບໍ່ເຫັນລາວມາເນາະ ລາວໄປທາງໃດ? ໂອ້ ບ້ານບ່າວຄຳຫຼາພຸ້ນແລ້ວລາວ. ບ້ານບ່າວຄຳ ເຫັນບ່າວຈິດເອົາລົງຮູບບ່າວຄຳຫຼາເປັນຫຍັງເກາະ ຄືວ່າເອົາໃບຈັ່ງຄິວໃສ່ ໃບຈັ່ງຄິວໃສ່. ມື້ໃດຫັ້ນນະ? ເຮົາເບິ່ງມື້ວານນີ້ ເຫັນມື້ວານໃນເຟສ. ຫວຽດນາມຊື່ບໍ່? ຫວຽດນາມບໍ່? ອໍ ມັນກໍສົມຄວນແຫຼະເນາະ ເດັກນ້ອຍເສຍກະ ຫຼືແບບມັນຍາມໄຮ່ຍາມນາເນາະ ມັນກໍຄົນສ່ຳນັ້ນກໍດີແລ້ວເນາະ ບ່າວບອດ. ແມ່ນໆ ໃຄກວ່າແບບເຮົາມີແຕ່ຄອບຄົວເຮົາເອງແຫຼະເນາະ. ເຮົາກໍດຽວວ່າໄດ້ຍິນລຸງວຽງເວົ້າໃນຄລິບວ່າ ຄືວ່າເຂົາໃຫ້ເອົາລົງເລີຍເດ້ລາວວ່າ. ແມ່ນໃຜ? ລຸງວຽງຫັ້ນແຫຼະ. ເອົາຫຍັງລົງ? ເອົາຫຼານເຈົ້າແລ້ວ ເອົາລົງປ່າເລີຍລາວວ່າ. ມັນຊິເອົາລົງໄດ້ 2 ນາທີ ກໍມື້ອື່ນຕື່ນເຊົ້າມາ ພີເລຕີຈະເອົາລົງ ເອົາລົງປ່າ. ມື້ໃໝ່ເນາະ. ເອົາລົງໄປໃສນະ? ເອົາລົງປ່ານະ. ເອົາລົງໄປປ່ານະ. ມື້ໃໝ່. ບໍ່ແລ້ວ ເອົາເມືອເຮືອນແລ້ວ ນ້ອງເພິ່ນສິ້ນໃຈແລ້ວກະຕື່ນມາພີ້ແລ້ວ. ໃຜແຫຼະຖອດອົກຊີນະ? ໃສລະ? ຄືວ່າໃສ່ອົກຊີບໍ່? ໃສ່ອົກຊີມາບໍ່? ໃສ່ອົກຊີມາ. ໃຜແຫຼະຖອດ? ດຽວມັນສິ້ນໃຈພຸ້ນແຫຼະຈຶ່ງຖອດ. ບໍ່? ສິ້ນໃຈຄາອົກຊີເລີຍ. ຂະໜາດອົກຊີຊ່ວຍເນາະ. ເຮົາບໍ່ຢາກເຫັນຕອນນັ້ນເລີຍ ບ່າວບອດເອີຍ. ເອົ້າ ກໍໃຜຊິຢາກເຫັນວ່າພາບມັນບາດຕາ ມັນກໍມ້ອຍໄປມ້ອຍໄປຄາເອິກແມ່ມັນ ແລ້ວແມ່ມັນກໍເປັນລົມໄປເລີຍລະ. ແມ່ກໍເປັນລົມຄາລູກເລີຍ. ແມ່ມັນກໍມ້ອຍໄຫ້ສະວອຍໄປນຳກັນລະ ແລ້ວກໍໂຈມອອກໄປກັນລະເນາະ. ເວົ້າມາແລ້ວມັນແບບເສົ້າເນາະ. ຄັນແມ່ນວ່າລຸງວຽງລາວບໍ່ເຂັ້ມແຂງຫັ້ນເນາະ ປາດໂທ້ ບໍ່ມີໃຜນັ້ນເລີຍ. ໃຈສະຫຼາຍທັງແມ່ທັງພໍ່ແຫຼະ ມັນເອົາບໍ່ຈັກແນວເຮັດ. ຄົນເຮົາເກີດມາຕ້ອງຕາຍ ບໍ່ມີຫຍັງຫຼາຍ. ຄິດສະພາບມາຍັງຕົກໃຈຢູ່ ເຫງົາ ຍັງເຫງົາຢູ່ ດຽວນີ້ຕະກູນໄດ້ຄ່ອຍ ມີເດັກນ້ອຍເນາະ. ຍຸງຄົບນ້ອງແຕນະ. ເອີ ຍຸງຄົບ ຍຸງແທງແກ້ມນະຮະ. ເອີ ຫື ຍັງບໍ່ຕາຍເນາະ. ຍຸງແທງກໍດີແລ້ວວ່າເນາະ. ໄລ່ແຕ່ໄກ່ ໃຄກວ່າມັນຊັງ. ບັດໂຕນີ້ນະນ້ອຍ ໄກ່ແມ່ນີ້. ແນວມັນໄກ່ແມ່ ບັກຂີ້ໂດ. ບັກຂີ້ໂດ. ອາບນ້ຳມັນນະເດີ. ອາບ. ມັນຊິເປື້ອນນະ ມັນຊິມີມັດ. ຝົນຕົກອີກແລ້ວເນາະ. ບໍ່ໄດ້ຂຸດເສົາ ມື້ອື່ນນີ້ຝົນຕົກເນາະ. ໂອ້ຍ ເອີ ຍາກອີກແລ້ວເນາະ. ຂ້ອຍຮູ້ແລ້ວ ຂ້ອຍຊິຂາຍປ້າໃຫ້ໃຜ. ຂາຍປ້າ ຂາຍໃຫ້ເຈົ້າ. ວ່າຊິມີ ແມ່ເຖົ້າປັນແຮ່ງຖ້າຂໍນຳເຈົ້າຢູ່. ຖ້າຊື້ປານີ້. ເອີ ລາວວ່າເຈົ້າຊິຊື້ປາປີ້ງ ລາວວ່າຊິຖ້າຂໍນຳເຈົ້າຊື້. ຂ້ອຍຂາຍໃຫ້ບໍ່ ຂ້ອຍຂາຍໃຫ້ຖືກ ໆ. ຂ້ອຍເລີ່ມຊິໄປໃສບໍ່ໄດ້ແລ້ວນະ ດຽວນີ້ ຂ້ອຍບໍ່ມີເງິນເຕີມນ້ຳມັນລົດ. ຊິເວົ້າ ຂ້ອຍຈະມີເງິນມາຊື້ປານຳເຈົ້າ. ນ້ຳມັນແຮ່ງແພງເນາະ. ຂ້ອຍຫາກບໍ່ມີເງິນໄປໃສລະດຽວນີ້ນະ. ອ້າວ ຖ້າເຈົ້າແຮ່ງໄປເຊໂນມານີ້. ໄປເຊໂນກໍມີກໍ ໂອ້ຍ ຄ່າຫົວອາຫານ ຄ່າລົດ ແລ້ວກໍຄ່າຂອງຢູ່ຂອງກິນໜ້ອຍໜຶ່ງກໍເບິດແຫຼະ 1,000 ບໍ່ມີຫຍັງຫຼາຍດອກ. ບໍ່ເຫຼືອພໍກີບມາເຮືອນບໍ່ບອດ. ເງິນ 1,000 ນະ. ເອີ ຄ່າລົດກໍ 200,000 ແລ້ວເນາະ. ຄ່າຫົວອາຫານນີ້ສອບໜຶ່ງ 390,000 ປາດຸກ. ອັນນີ້ກໍເອົາ 200,000 ໃສ່ກໍເຮົານະເຮີ້ຍ. ເອົາ 220,000 10 ໂລ. ຂາຍໄປນຳແລ້ວ ປາໃຫ້ມັນບາງ ມັນຈັ່ງບໍ່ກິນຫຼາຍ. ເຮົາຍັງໃຫ້ຝົນຕົກອີກຢູ່ຊຸດໜຶ່ງ ຕົກແຮງໆ ເຮົາຊິເປັ່ງນ້ຳລົງ ເພາະວ່ານ້ຳມັນບໍ່ເຕັມບໍ່ ເພາະວ່າມັນອັນນັ້ນເດ້. ສົ່ງໃຫ້ຫວຽດຕານນີ້ເອົາດອກ ຢູ່ວ່າເນາະ. ມັນຕ້ອງມາເບິ່ງປາກ່ອນ. ໃຫຍ່ຊ່ຳແລ້ວບໍ່ນີ້? ກວ່າກໍມີວະ. ໂອ້ຍ ເຮົາເອົາຂຶ້ນມາ ມັນບໍ່ໄດ້ອົດອາຫານນະ. ມັນໃຫຍ່ເດ້ ແມ່ນມັນບໍ່ອົດອາຫານ. ຊ່ຳບໍ່ນີ້? ມັນກໍ ກໍຫຼຸດຈັກໜ້ອຍ ບໍ່ຊ່ຳກະ. ເອີ ຫາກມື້ນັ້ນເຮົາຄືແກງໃສ່ໜໍ່ໄມ້. ໂອ້ ຍ້ອນເຈົ້າມາແຫຼະ ຝົນຈັ່ງຕົກຫັ້ນ. ໂອ້ຍ ອ້າຍຍັງມາດູ. ເອີຍ ອັນເຮີ້ຍ ສະບາຍດີ. ສະບາຍດີ. ມື້ນີ້ ບັກໂດ ເຈົ້າບໍ່ອີ່ຕົນອ້າຍເຈົ້າ ເບິ່ງນີ້ ເພິ່ນບໍ່ໄດ້ເອົາຂາຕັ້ງກ້ອງໃຫ້ເຈົ້າມານະ. ບໍ່ໄດ້ລືມນະ ຂ້ອຍໃຊ້ໄມ້ກັນສັ່ນຄູ່ມື້. ແມ່ນບໍ່? ແມ່ນ. ດີໆໆ ນີ້ເດ້ ມັນງ່າຍ ຖືໄປມັນກໍບໍ່ສັ່ນ ເຫັນບໍ່ນີ້? ຈານບອຍ ເຈົ້າຍວກນ້ຳເຂົ້າຫ້ອງນ້ຳຢູ່ບໍ່? ເຈົ້າຢາກເຂົ້າຫ້ອງນ້ຳ? ຂ້ອຍຊິຍ່ຽວຊື່. ໂອ້ຍ ເດ້ ຫຼັງມັນກໍຍັງມີອີກ. ຈານບອຍເດ້. ດີໆ ໂອ້ ສຸຂະພາບແຂງແຮງໄດ້ນ້ອງແຕເນາະ ດຽວນີ້ເນາະ. ເອີ ຕຸ້ຍ ສີສັນໄດ້ ສີສັນສຸຂະພາບແຂງແຮງດີ ດີໃຈນຳ ດີໃຈນຳ. ມັນຫຍັງມັນຍາກຕັ້ງກ້ອງນະ ໂອ້ຍ. ແລ້ວກໍຈານບອຍກໍຊ່ຳບົວຂາວດຽວນີ້ເນາະ. ແມ່ນ ຕຸ້ຍລຸຍຢູ່ເດ້. ນີ້ ນ້ອງແຕເອົາຂອງດີມາປູກໄວ້ບໍ່? ແມ່ນ ເຮົາປູກແຕ່ເຫິງແລ້ວ ເຮົາປູກແກ່ ໃບໃດນ້ອງແຕນີ້ກໍຄັກອີ່ຫຼີ ໃບໃດນ້ອງແຕຈັກເປັນໄມ້ ນ້ອງແຕປູກແຕ່ເຫິງໄດ້ໃສນ້ອງແຕ? ນີ້ປູກຢູ່ແຈກໍໜໍ່ໄມ້ນະ. ອໍ ໂອເຄ ອັນນັ້ນກໍວ່າ ຊິຈົບຄລິບລະ. ແມ່ນ ຍືດຍາວແລ້ວບໍ່? ສະບາຍດີ ສະບາຍດີ. ສະບາຍດີ ຈົບຄລິບຄືກັນແລ້ວຊະ. ສະບາຍດີ ສະບາຍດີ.